ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕອນນີ້ເຮົາຈະໄປເກືອປາເນາະພີ່ນ້ອງເນາະ. ນີ້ໃຫ້ອາຫານປາເນາະ ກັບລູກສາວຄົນກາງເນາະ ແລະ ລູກສາວຜູ້ຫຼ້າເນາະ. ລະມາດຶບ ຖືຫຳໄປນຳພີ່ນ້ອງເນາະ ຕົວອາຫານແດ່ເນາະ. ຕອນນີ້ຄືຢູ່ທີ່ສວນຢາງເນາະ. ນີ້ເນາະ ຕອນນີ້ເຮົາຮອດບ່ອນໜອງປາແລ້ວເນາະພີ່ນ້ອງເນາະ. ກະຊິໄດ້ເກືອປາເພີ່ມແລ້ວ. ລູກສາວເກືອຫຳໄປກ່ອນເນາະ ເພາະວ່າມີປາໃຫຍ່ແດ່ເນາະ ປາເກົ່າກະໃຫ້ປາມາກິນຫຳກ່ອນເນາະ ເພາະອາຫານກະມີແຕ່ປາໂຕນ້ອຍເນາະ ໂຕເຮົາປ່ອຍໃໝ່ເນາະ. ພາບລວມໆຂອງໜອງປາເນາະພີ່ນ້ອງເນາະ ກະຊິມີກົກໄມ້ໄຜ່ເນາະ ປູກເນາະ ແລະ ກົກດູ່ເນາະ ກະມີກົກໄມ້ຂະຍຸງເນາະ ມີກ້ວຍແດ່ເນາະ ແລ້ວກະຊິມີຜັກຂະເນາະພີ່ນ້ອງເນາະ ມີກົກໄມ້ໃຫຍ່ຄືກົກໄມ້ດູ່ນ້ຳເນາະ ແລະ ພາກເບື້ອງນັ້ນກະຈະມີທົ່ງຫວ່ານເນາະ ແລ້ວກະໄມ້ໄຜ່ ໄມ້ຊຽງໄຜ່ເນາະ ກົກໝາກລຳໄຍແດ່ເນາະ ກະຊິປະມານນີ້ເນາະພີ່ນ້ອງເນາະ ຕາມວິຖີຊີວິດຂອງຊົນເຜົ່າເນາະ. ເດາະຕົງນີ້ເນາະ ໂປ້ນເນາະ. ຈະມີກ້ວຍອີກແດ່ ເບື້ອງນັ້ນກະມີໝາກນັດໄປພ້ອມເນາະ. ວິວຮອບຂ້າງຂອງໜອງປາກະຊິປະມານນີ້ເນາະພີ່ນ້ອງ. ບໍ່ໄດ້ກວ້າງບໍ່ໄດ້ໄກດອກເນາະ ແຕ່ກະພໍໄດ້ຈຸນເຈືອໃສ່ຄອບຄົວເນາະພີ່ນ້ອງເນາະ. ກະຄົນເຊຍຈັບຈ່າແຫນກໍ ກະຊິປະມານນີ້ເນາະ. ປາມັນເລີ່ມອອກກິນນະ ກິນຫຳເນາະ ປາໂຕທີ່ໃຫຍ່ແລ້ວເນາະ ປາເກົ່າ ປາທີ່ເຮົາປ່ອຍເກົ່າກະມັນເລີ່ມກິນແລ້ວເນາະພີ່ນ້ອງເນາະ. ເອົ້າ ຄລິບນີ້ກໍຊິມີເທົ່ານີ້ເນາະພີ່ນ້ອງເນາະ. ກໍຝາກພີ່ນ້ອງເປັນກຳລັງຈິດກຳລັງໃຈໃຫ້ແດ່ເນາະ. ຂ້າພະເຈົ້າພ້ອມດ້ວຍລູກສາວເນາະ ແລ້ວກໍລູກສາວຄົນກາງເນາະ ກໍຊິມີລູກສາວຄົນຫຼ້າ ບາງຄັ້ງກໍກັບລູກສາວຄົນກົກເນາະ ມານຳສະເໜີວິຖີຊີວິດຂອງຊົນເຜົ່າເນາະ. ກະຄລິບນີ້ກໍຊິມີເທົ່ານີ້ເນາະ. ຂໍກັບຄຳວ່າສະບາຍດີ ສະບາຍດີ ສະບາຍດີ ສະບາຍດີ.